ະພາບຢູໂຣບປະກາດວ່າຈະອະນຸມັດເງິນຊ່ວຍເຫຼືອລ້າເຖິງ 60 ລ້ານຢູໂຣ ຫຼື ປະມານ 75 ລ້ານໂດລາສະຫະລັດ ແກ່ລາວ ພາຍໃຕ້ໂຄງການຮ່ວມມືລະຫວ່າງສອງຝ່າຍ ສຳລັບສົກປີ 2014-2015 ເພື່ອປັບປຸງລະບົບການສຶກສາ, ຄວາມໝັ້ນຄົງດ້ານອາຫານ ແລະ ສົ່ງເສີມດ້ານການປົກຄອງໃຫ້ເຂັ້ມແຂງ, ລະບຽບກົດໝາຍ ແລະ ສິດທິມະນຸດ, ຕາມຖ້ອຍຖະແຫຼງລົງວັນທີ 8 ທັນວາ ປີ 2014 ນີ້. ຖະແຫຼງການວ່າ ສະຫະພາບຢູໂຣບມີພັນທະໃນການຊ່ວຍເຫຼືອລາວບັນລຸເປົ້າໝາຍໃນການຫຼຸດພົ້ນອອກຈາກຖານະປະເທດພັດທະນານ້ອຍທີ່ສຸດພາຍໃນປີ 2014 ຂໍໂທດ ພາຍໃນປີ 2020 ແລະ ປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກ ແລະ ການເຕີບໃຫຍ່ຂອງເສດຖະກິດແບບຍືນຍົງ, ມີການສຶກສາດີ ແລະ ຫຼຸດອັດຕາຜູ້ຂາດສານອາຫານໃຫ້ຕໍ່າລົງ. ທ່ານ Michel Goffin ອຸປະທູດສະຫະພາບຢູໂຣບປະຈຳລາວ ກ່າວວ່າ ໃນດ້ານການປົກຄອງທີ່ດີ ແລະ ລະບຽບກົດໝາຍນັ້ນ ພວກທ່ານຈະເຮັດວຽກຮ່ວມກັບສະພາແຫ່ງຊາດ ແລະ ກັບອົງການຈັດຕັ້ງທາງສັງຄົມ ເພື່ອຂະຫຍາຍການມີສ່ວນຮ່ວມຂອງປະຊາຊົນໃຫ້ກວ້າງ ແລະ ເສີມສ້າງການເຄົາລົບນັບຖືສິດທິມະນຸດ ແລະ ລະບຽບກົດໝາຍ. ເພີ່ມຕື່ມຈາກການຊ່ວຍເຫຼືອສອງຝ່າຍທີ່ກ່າວມານີ້ແລ້ວ, ສປປ ລາວ ຍັງຈະໄດ້ຮັບການສະໜັບສະໜູນຈາກໂຄງການຕ່າງໆຂອງພູມິພາກຢູໂຣບໃນຫຼາຍດ້ານ, ຮ່ວມທັງການຈັດຕັ້ງທາງສັງຄົມ, ສິ່ງແວດລ້ອມ, ປ່າໄມ້, ໂຄງການກ່ຽວກັບການປ່ຽນແປງດິນຟ້າອາກາດ ແລະ ດ້ານການຄ້າ. ສຳລັບການຊ່ວຍເຫຼືອພັດທະນາຊົນນະບົດນັ້ນ ມີຄືຊ່ວຍເຫຼືອດ້ານກະສິກຳ, ຄວາມໝັ້ນຄົງດ້ານອາຫານການກິນ ແລະ ການເກັບກູ້ລະເບີດບໍ່ທັນແຕກ. ດ້ານການສຶກສານັ້ນ ສະຫະພາບຢູໂຣບຈະສະໜັບສະໜູນໃຫ້ເດັກນ້ອຍທຸກເພດເຂົ້າເຖິງການສຶກສາລະດັບພື້ນຖານ, ປັບປຸງຄຸນນະພາບການສຶກສາໃຫ້ສູງ ໂດຍເພີ່ມອຸປະກອນການຮຽນ, ການສອນ ແລະ ວິທີສອນທີ່ດີ. ໃນດ້ານການປົກຄອງ, ລະບຽບກົດໝາຍ ແລະ ສິດທິມະນຸດ, ສະຫະພາບຢູໂຣບຈະພະຍາຍາມໃຫ້ມີການຂະຫຍາຍການເຂົ້າຮ່ວມຂອງການຈັດຕັ້ງທາງສັງຄົມ, ຊ່ວຍສ້າງບັນຍາກາດເພື່ອໃຫ້ການຈັດຕັ້ງທາງສັງຄົມໄດ້ເຮັດວຽກຊຸກຍູ້ໃຫ້ມີການເຄົາລົບນັບຖືສິດທິມະນຸດຫຼາຍຂຶ້ນ. ການປູກຝິ່ນໃນລາວປີນີ້ມີຈຳນວນເພີ່ມຂຶ້ນກວ່າປີຜ່ານມາ, ໂດຍສະເພາະໃນແຂວງຜົ້ງສາລີ. ຫ້ອງການອາຊະຍາກຳ ແລະ ຢາເສບຕິດສະຫະປະຊາຊາດ ຫຼື UNODC ລາຍງານສະຖານະການການປູກຝິ່ນໃນ ສປປ ລາວ ແລະ ພະມ້າ ປະຈຳປີ 2014 ຢູ່ບາງກອກ ປະເທດໄທ ໃນມື້ວັນທີ 8 ທັນວານີ້ວ່າ ເນື້ອທີ່ການປູກຝິ່ນໃນລາວປະຈຳປີນີ້ມີທັງໝົດ 6,200 ເຮັກຕາ, ຖືວ່າເພີ່ມຂຶ້ນຫຼາຍກວ່າປີຜ່ານມາ ທີ່ມີພຽງແຕ່ 3,900 ເຮັກຕາ. ດັ່ງທ່ານ ຊິກ ຕູຣິກ ຜູ້ຕາງໜ້າຫ້ອງການອາຊະຍາກຳ ແລະ ຢາເສບຕິດສະຫະປະຊາຊາດ ກ່າວວ່າ: From 2006, when Lao PDR declare opium free, increase. ທ່ານວ່າ ປີ 2006 ທາງການລາວໄດ້ປະກາດວ່າ ຕົນເປັນປະເທດທີ່ສາມາດລົບລ້າງການປູກຝິ່ນໄດ້ໝົດ, ແຕ່ຄວາມຈິງແລ້ວ ຈາກປີ 2007 ຮອດປີ 2014 ຢູ່ລາວມີການປູກຝິ່ນເພີ່ມຂຶ້ນ, ຖືວ່າເປັນສິ່ງສຳຄັນເພື່ອໃຫ້ອົງການນານາຊາດມີຄວາມເຂົ້າໃຈ, ໂດຍໃນພື້ນທີ່ມີການປູກຝິ່ນຢູ່ນັ້ນ ປະຊາຊົນມີຄວາມຍາກຈົນ ແລະ ບໍ່ມີທາງເລືອກອື່ນນອກຈາກການປູກຝິ່ນ. ຕາມລາຍງານແຈ້ງວ່າ ແຂວງພາກເໜືອຂອງລາວທີ່ມີການປູກຝິ່ນຫຼາຍທີ່ສຸດ ໄດ້ແກ່ແຂວງຜົ້ງສາລີ. ຈາກການສຳຫຼວດທາງຮູບພາບດາວທຽມ ແລະ ການບິນສຳຫຼວດທາງເຮລິຄອບເຕີ ພົບວ່າມີຢູ່ 2,600 ເຮັກຕາ. ອັນດັບສອງແມ່ນແຂວງຫົວພັນ ມີຢູ່ປະມານ 1,700 ເຮັກຕາ. ອັນດັບສາມຄືແຂວງຫຼວງພະບາງ ມີ 1,100 ເຮັກຕາ. ອັນດັບສີ່ ແຂວງບໍ່ແກ້ວ ມີ 400 ເຮັກຕາ. ອັນດັບຫ້າ ແຂວງຊຽງຂວາງ ມີ 300 ເຮັກຕາ. ອັນດັບຫົກ ແຂວງຫຼວງນ້ຳທາ ມີ 100 ເຮັກຕາ ແລະ ອັນດັບສຸດທ້າຍຄືແຂວງອຸດົມໄຊ ມີການປູກຝິ່ນໜ້ອຍກວ່າ 100 ເຮັກຕາ. ຈາກຂໍ້ມູນເພີ່ມຕື່ມຂອງອົງການ UNODC ລະບຸວ່າ ເນື້ອທີ່ປູກຝິ່ນໃນລາວເຄີຍມີສູງສຸດຈຳນວນ 26,800 ເຮັກຕາ ໃນປີ 1998 ກ່ອນຈະຫຼຸດຜ່ອນລົງມາຕາມລຳດັບ ນັບແຕ່ປີ 2000 ຈົນເຖິງປີ 2006 ແລະ ເລີ່ມກັບເພີ່ມຂຶ້ນຫຼາຍຂຶ້ນເປັນ 6,800 ເຮັກຕາ ໃນປີ 2012 ແລະ ຫຼຸດລົງອີກໃນປີ 2013 ກ່ອນຈະເພີ່ມຂຶ້ນອີກໃນປີນີ້. ທ່ານ Jeremy Douglas ຜູ້ຕາງໜ້າອົງການອາຊະຍາກຳ ແລະ ຢາເສບຕິດສະຫະປະຊາຊາດ ໄດ້ກ່າວເພີ່ມວ່າ ໃນອະນາຄົດນີ້ ສປປ ລາວ ຈຳເປັນຕ້ອງມີການເວົ້າເຖິງເລື່ອງແຜນລົບລ້າງຢາເສບຕິດ ໃຫ້ເຂົ້າຢູ່ໃນແຜນພັດທະນາປະເທດໃຫ້ຫຼາຍຂຶ້ນກວ່າເກົ່າ. ຖ້າບໍ່ດັ່ງນັ້ນ, ການແກ້ໄຂບັນຫາຈະມີຄວາມຍາກຂຶ້ນ ແລະ ການສ້າງເສັ້ນທາງເຊື່ອມຕໍ່ກັນລະຫວ່າງປະເທດ ອາດກາຍເປັນເສັ້ນທາງທີ່ພວກຄ້າຢາເສບຕິດໃຊ້ໃນການຂົນສົ່ງຢາເສບຕິດຫຼາຍຂຶ້ນໃນອະນາຄົດ. ໃນຂະນະດຽວກັນ, ໃນປີ 2014 ນີ້ ຈຳນວນຜູ້ຕິດຢາເສບຕິດໃນລາວເພີ່ມຂຶ້ນເປັນ 14,600 ຄົນ ຈາກປີ 2013 ຜ່ານມາ ຊຶ່ງມີ 14,500 ຄົນ, ຕາມລາຍງານປະຈຳປີຂອງຫ້ອງການຢາເສບຕິດ ແລະ ອາຊະຍາກຳສະຫະປະຊາຊາດ ທີ່ເປີດເຜີຍໃນວັນທີ 8 ທັນວານີ້ ຢູ່ທີ່ບາງກອກ. ດັ່ງທ່ານຜູ້ຕາງໜ້າ UNODC ໄດ້ກ່າວໃນຕອນໜຶ່ງ. The amount of opium users in Lao PDR, and for this year 2014 we have an ທ່ານວ່າ ຈຳນວນຜູ້ຕິດຝິ່ນໃນລາວໃນປີ 2014 ນີ້ມີປະມານ 14,600 ຄົນ. ຜູ້ຕິດຢາສ່ວນຫຼາຍແມ່ນເກີດຈາກການໃຊ້ຝິ່ນໃນການປິ່ນປົວພະຍາດໂລຄາ. ໃນຈຳນວນທີ່ຕິດຝິ່ນນັ້ນ ສ່ວນຫຼາຍຢູ່ເຂດເມືອງຊຳໃຕ້, ແຂວງຫົວພັນ ແລະ ແຂວງອຸດົມໄຊ ໃນຈຳນວນ 11 ແຂວງໃນທົ່ວປະເທດທີ່ມີຄົນຕິດຝິ່ນ. ຈຳນວນຄົນຕິດຝິ່ນໃນລາວຫຼາຍສຸດແມ່ນເມື່ອປີ 2000 ມີເຖິງ 63,000 ຄົນ. ຍ້ອນການບຳບັດປິ່ນປົວມີເພີ່ມຂຶ້ນ ແລະ ທາງການປຸກລະດົມບໍ່ໃຫ້ຊາວພູເຂົາທີ່ເຄີຍປູກຝິ່ນ ແລະ ໃຊ້ຝິ່ນ ຫັນມາປູກພືດອື່ນແທນ, ຈຶ່ງເຮັດໃຫ້ຈຳນວນຜູ້ຕິດຝິ່ນຫຼຸດລົງມາເລື້ອຍໆ ຈົນເຫຼືອພຽງແຕ່ປະມານ 4,900 ຄົນໃນປີ 2008. ແຕ່ວ່າໃນປີ 2012 ຈຳນວນຜູ້ຕິດຝິ່ນເພີ່ມຂຶ້ນຕະຫຼອດມາເຖິງ 14,600 ຄົນໃນປີ 2014 ນີ້. ລາຍງານຂ່າວຜ່ານມາວ່າ ການທີ່ຊາວເຂົາກັບຄືນໄປປູກຝິ່ນອີກນັ້ນ ສ່ວນໜຶ່ງແມ່ນຍ້ອນແຜນການປູກພືດທົດແທນຝິ່ນບໍ່ສຳເລັດຕາມຄາດໝາຍ. ປະການທີສອງ ຍ້ອນວ່າ ຄວາມຕ້ອງການຝິ່ນໃນຕະຫຼາດຍັງມີຢູ່ຄືເກົ່າ ແລະ ລາຄາຊື້ຂາຍກັນກິໂລກຣາມໜຶ່ງປະມານ 1,800 ກວ່າໆໂດລາສະຫະລັດໃນປີນີ້, ຊຶ່ງຊາວສວນຖືວ່າຍັງເປັນລາຍໄດ້ທີ່ດີ. ການສຶກສາໃນແຂວງເຊກອງຍັງບໍ່ທົ່ວເຖິງ ຍ້ອນໂຮງຮຽນຍັງເຂົ້າບໍ່ເຖິງເຂດພູດອຍ. ການສຶກສາໃນແຂວງເຊກອງຍັງບໍ່ໄດ້ຄຸນນະພາບເທົ່າທີ່ຄວນ ຍ້ອນບໍ່ສາມາດຂະຫຍາຍໂຮງຮຽນໄປໃນເຂດພື້ນທີ່ຫ່າງໄກສອກຫຼີກ ແລະ ພູດອຍໄດ້, ເຮັດໃຫ້ໃນສົກຮຽນປີ 2014 ຫາ 2015 ຍັງບໍ່ມີການຂະຫຍາຍໂຮງຮຽນ, ອີງຕາມການເປີດເຜີຍຂອງເຈົ້າໜ້າທີ່ການສຶກສາ ແລະ ກິລາທ່ານໜຶ່ງ. ໂຮງຮຽນສາມັນ ແລະ ອະນຸບານສຶກສາທັງໝົດມີ 283 ແຫ່ງ, ອັດຕາເຂົ້າຮຽນບໍ່ຫຼາຍເນາະ, ໂຮງຮຽນເນາະບໍ່ພຽງພໍ, ຂະຫຍາຍໃຫ້ບໍ່ທັນ ແລະ ເຂດບໍລິການນັກຮຽນທີ່ເຂົ້າຮຽນຫັ້ນກະມີໜ້ອຍ, ກະບໍ່ມີໂອກາດທີ່ໄດ້ຍ່າງໄປ ຫຼືວ່າທ່ຽວໄປຮຽນຢູ່ໂຮງຮຽນ. ທ່ານອະທິບາຍວ່າ ໂຮງຮຽນສາມັນ ແລະ ໂຮງຮຽນອະນຸບານສຶກສາໃນແຂວງເຊກອງ ຂອງສົກປີ 2014-2015 ຍັງມີຈຳນວນເທົ່າກັນກັບສົກຮຽນປີ 2013-2014 ຍ້ອນທາງແຂວງບໍ່ສາມາດຂະຫຍາຍໂຮງຮຽນໄປໃນເຂດຫ່າງໄກສອກຫຼີກໄດ້ທົ່ວເຖິງ. ໂດຍປັດຈຸບັນນີ້ມີໂຮງຮຽນອະນຸບານ 19 ແຫ່ງ, ໂຮງຮຽນປະຖົມ 222 ແຫ່ງ ແລະ ໂຮງຮຽນມັດທະຍົມຕົ້ນ ແລະ ມັດທະຍົມສົມບູນຮວມກັນ 42 ແຫ່ງ. ທ່ານວ່າ ບັນຫາງົບປະມານ ແລະ ຄວາມຂາດແຄນນາຍຄູ ຄືສາເຫດເຮັດໃຫ້ແຂວງບໍ່ສາມາດຂະຫຍາຍໂຮງຮຽນໄດ້ ຍ້ອນງົບປະມານມີຈຳກັດ, ມີພຽງແຕ່ໃຊ້ສ້ອມແປງໂຮງຮຽນທີ່ມີຢູ່ເທົ່ານັ້ນ, ຍັງບໍ່ມີພຽງພໍຈະສ້າງໂຮງຮຽນຫຼັງໃໝ່. ໃນຂະນະທີ່ມີບັນຫາການຂາດແຄນຄູໃນຫຼາຍບ້ານນັ້ນ, ທາງການເຖິງຂັ້ນວ່າ ຕ້ອງໄດ້ຈ້າງເອົາຄົນທີ່ຮຽນຈົບພຽງແຕ່ຊັ້ນປະຖົມໄປຮຽນເພີ່ມຕື່ມ ແລ້ວກັບໄປສອນໃນເຂດບ້ານຂອງຕົນ ແທນການທີ່ຈະຈ້າງຄູຈົບປະລິນຍາຕີ ເປັນການແກ້ໄຂບັນຫາຊົ່ວຄາວ. ຢ່າງໃດກໍຕາມ, ເຈົ້າໜ້າທີ່ທ່ານນີ້ເວົ້າຕື່ມວ່າ ໂຄງການພັດທະນາ ແລະ ລົບລ້າງການບໍ່ຮູ້ໜັງສືຂອງແຂວງເຊກອງ ໄດ້ເລີ່ມຕົ້ນມາແຕ່ປີ 1996 ແຕ່ມາຮອດຈົນປັດຈຸບັນນີ້ ຖືວ່າຍັງບໍ່ປະສົບຄວາມສຳເລັດໄດ້ເທື່ອ, ເຖິງແມ່ນວ່າແຂວງເຊກອງຈະປະກາດຈົບປະຖົມໄດ້ໃນຫຼາຍເມືອງກໍຕາມ, ແຕ່ຍັງພົບວ່າປະຊາຊົນບໍ່ຮູ້ໜັງສືຢູ່ຫຼາຍກວ່າ 270 ຄົນ. ຈາກການສຳຫຼວດຈາກຜູ້ຈົບປະຖົມໃນເກນອາຍຸ 15 ຫາ 40 ປີ ທັງໝົດມີ 43,221 ຄົນ ແລະ ພົບຄົນທີ່ບໍ່ຈົບປະຖົມອີກຫຼາຍກວ່າ 350 ຄົນ. ຊາວບ້ານໃນກຳພູຊາຢາກໃຫ້ມີການສຶກສາຜົນກະທົບຂ້າມແດນຈາກເຂື່ອນດອນສະໂຮງຢ່າງຄັກແນ່. ກ່ອນໜ້າກຳມາທິການແມ່ນໍ້າຂອງຈະຈັດກອງປະຊຸມປຶກສາຫາລື ແລະ ຖາມຂໍ້ຂ້ອງໃຈຂອງປະຊາຊົນ ເລື່ອງການກໍ່ສ້າງເຂື່ອນດອນສະໂຫງ ຊຶ່ງກຳນົດມີຂຶ້ນໃນວັນທີ 12 ທັນວາ ທີ່ເມືອງປາກເຊນັ້ນ, ທ່ານ ກົງ ຈັນທີ ຊາວປະມົງຢູ່ເຂດເມືອງທ່າລາບາຣິວັດ ແຂວງຊຽງແຕງ ກຳພູຊາ ໃຫ້ສຳພາດນັກຂ່າວ VOA ວ່າ ລັດຖະບານລາວຄວນສຶກສາຜົນກະທົບຂ້າມແດນທີ່ເປັນໄປໄດ້ໃຫ້ຄັກແນ່ເສຍກ່ອນ ກ່ອນຈະລົງມືສ້າງ. ທ່ານວ່າ ເຂື່ອນດອນສະໂຮງມັນກະຢູ່ແປະກັບຊາຍແດນ, ຈຶ່ງຢາກໃຫ້ລັດຖະບານກຳພູຊາເວົ້າຈາກັບລັດຖະບານລາວຕື່ມ. ກອງປະຊຸມປຶກສາຫາລື ແລະ ຖາມຄວາມເຫັນຂອງປະຊາຊົນກ່ຽວກັບການສ້າງເຂື່ອນດອນສະໂຮງນີ້ ເປັນສ່ວນໜຶ່ງຂອງຂັ້ນຕອນການປຶກສາຫາລືລ່ວງໜ້າລະດັບພູມິພາກ. ທ່ານ ເສກ ໂສພັນ ຫົວໜ້າຊາວປະມົງໃນເຂດເມືອງທ່າລາບາຣິວັດ ເວົ້າວ່າ ມີຄອບຄົວຊາວກຳພູຊາ 200 ກວ່າຄອບຄົວຈະໄດ້ຮັບຜົນກະທົບຈາກເຂື່ອນ. ທ່ານຂໍຮ້ອງໃຫ້ອົງການບໍ່ຂຶ້ນກັບລັດຖະບານ ແລະ ລັດຖະບານກຳພູຊາ ບໍ່ໃຫ້ສະໜັບສະໜູນການສ້າງເຂື່ອນດອນສະໂຮງນີ້. ກຳພູຊາເຄີຍຈັດກອງປະຊຸມປຶກສາຫາລື ແລະ ຖາມຂໍ້ຂ້ອງໃຈກັບປະຊາຊົນເລື່ອງການສ້າງເຂື່ອນດອນສະໂຮງໃນລາວ ລະດັບທ້ອງຖິ່ນ ແລະ ລະດັບຊາດຢ່າງໜ້ອຍສາມຄັ້ງແລ້ວ. ທ່ານ ດວງ ໂປ ເຈົ້າແຂວງແຂວງຊຽງແຕງ ເວົ້າວ່າ ປະຊາຊົນກຳພູຊາທີ່ອາໄສຢູ່ຕາມແຄມຂອງຕິດກັບຊາຍແດນລາວ ບໍ່ຕ້ອງການໃຫ້ເຂື່ອນນີ້ເກີດຂຶ້ນ. ທ່ານ Hans Guttman ຫົວໜ້າບໍລິຫານສຳນັກງານເລຂາທິການກຳມາທິການແມ່ນໍ້າຂອງ ກ່າວໃນຖ້ອຍຖະແຫຼງກ່ຽວກັບກອງປະຊຸມປຶກສາຫາລືລ່ວງໜ້າລະດັບພູມິພາກນີ້ວ່າ ມັນເປັນໂອກາດໃຫ້ກຳພູຊາ, ໄທ ແລະ ຫວຽດນາມ ແຈ້ງຄວາມເປັນຫ່ວງຂອງຕົນຕໍ່ໂຄງການເຂື່ອນດອນສະໂຮງ ແລະ ຂັ້ນຕອນນີ້ມັນກໍເປັນໂອກາດໃຫ້ລາວໄດ້ເຂົ້າໃຈຄວາມເປັນຫ່ວງຂອງປະເທດເພື່ອນບ້ານໃນການເອົາມາດຕະການແກ້ໄຂ. ຕຳຫຼວດແຂວງໜອງຄາຍຈັບແກ້ງຊິງ ແລະ ລັກລົດຈັກເພື່ອສົ່ງໄປຂາຍຢູ່ຝັ່ງລາວ. ລາຍງານທ້ອງຖິ່ນແຈ້ງໃນມື້ວັນຈັນນີ້ວ່າ ຕຳຫຼວດເມືອງໜອງຄາຍຈັບແກ້ງລັກຊິງ ແລະ ລັກລົດຈັກໄດ້. ຈາກການສອບສວນຂອງເຈົ້າໜ້າທີ່ຕຳຫຼວດ, ພວກຕ້ອງຫາສາລະພາບວ່າ ພວກຕົນໄດ້ຊິງລັກລົດຈັກແທ້ ໂດຍວິທີຂີ່ລົດຈັກໄປແຊງໜ້າກັບຜູ້ຂັບຂີ່ ແລ້ວບັງຄັບໃຫ້ເຈົ້າຂອງລົດລົງຈາກລົດຈັກ. ຕໍ່ຈາກນັ້ນ ພວກເຂົາກໍຂັບລົດໜີໄປເລີຍ ເພື່ອນຳສົ່ງຂ້າມໄປຂາຍຢູ່ຝັ່ງລາວ ເພື່ອເອົາເງິນມາຊື້ຢາບ້າ. ຕາມລາຍງານຂອງເຈົ້າໜ້າທີ່ຕຳຫຼວດແຈ້ງວ່າ ກຸ່ມແກ້ງທີ່ຖືກຈັບຄັ້ງນີ້ມີທັງໝົດຫ້າຄົນ ພ້ອມກັບຂອງກາງເປັນລົດຈັກຫຼາຍຮຸ່ນ ຫຼາຍຍີ່ຫໍ້ ຮວມທັງໝົດ 14 ຄັນ ແລະ ຈາກການກວດນໍ້າປັດສະວະ ທຸກຄົນມີສານເສບຕິດໃນຮ່າງກາຍ. ເຈົ້າໜ້າທີ່ຕຳຫຼວດໜອງຄາຍກ່າວວ່າ ກ່ອນຈະຕາມຈັບແກ້ງດັ່ງກ່າວໄດ້ ກໍຍ້ອນວ່າທາງຫ້ອງການຕຳຫຼວດໜອງຄາຍໄດ້ຮັບແຈ້ງຈາກຊາວບ້ານວ່າ ມີຄົນຮ້າຍກຸ່ມໜຶ່ງກໍ່ເຫດລັກລົດຈັກຕາມບ້ານເຮືອນຂອງປະຊາຊົນ ແລະ ສະຖານທີ່ຕ່າງໆ ປະມານ 17 ເທື່ອແລ້ວ, ໂດຍສ່ວນໃຫຍ່ແມ່ນລົດທີ່ສຽບກະແຈໄວ້. ຕໍ່ຈາກນັ້ນທາງເຈົ້າໜ້າທີ່ກໍໄດ້ຕິດຕາມພວກຄົນຮ້າຍຕະຫຼອດມາ ແລະ ໃນທີ່ສຸດກໍຈັບແກ້ງດັ່ງກ່າວໄດ້. ຊາວບ້ານເມືອງປາກແບງຍັງບໍ່ສາມາດໄປຢູ່ບ້ານໃໝ່ໄດ້. ອຳນາດການປົກຄອງລະດົມໃຫ້ຊາວບ້ານບ້ານເພຍຫົວນໍ້າ ເມືອງແບງ ແຂວງອຸດົມໄຊ ໂຍກຍ້າຍບ້ານໄປຢູ່ບ້ານໃໝ່ ເພື່ອຫຼີກລ່ຽງໄພທຳມະຊາດນໍ້າຖ້ວມ, ແຕ່ຊາວບ້ານບໍ່ສາມາດຍ້າຍ ຍ້ອນບໍ່ມີເງິນຄຳ ແລະ ຢາກໃຫ້ທາງການຊ່ວຍເຫຼືອທຶນຮອນ, ດັ່ງຊາວບ້ານຄົນໜຶ່ງໄດ້ກ່າວ. ຄະນະປະຈຳພັກເມືອງເພິ່ນມາລະດົມສອງສາມເທື່ອ ສອງສາມຄັ້ງແລ້ວ. ບາງຄອບຄົວເຂົາເຈົ້າຍັງຖາມກັນທັງຄືນວ່າ ບາງຄອບຄົວຫາເງິນຫາຄຳ ຕັ້ງຫໍຕັ້ງເຮືອນ ກໍໝົດຜ້າໝົດສີ ໝົດເສື້ອໝົດສາດ ກໍໄດ້ເຮືອນຫຼັງດຽວ. ຄັນຊິທັບຊິມ້າງກໍເປັນສະໝັງ ເປັນດິນບລັອກ ເປັນອື່ນໆຫັ້ນນະ ເປັນເຫຼັກກະຕອກຕະປູ ກະເບື້ອງກະເອື້ອນ ຊິແຕກຊິຫັກໝົດ ແຕ່ໃຜທົດແທນຄືນຫັ້ນນະ. ແລະ ຂັ້ນເທິງກໍບໍ່ຊ່າງຊິຕອບວ່າໃດ ໃດກໍບໍ່ມີແລ້ວ ທຶນຮອນຊິຊົດຊ່ວຍຫັ້ນນະ. ບ້ານຫົວເພຍນໍ້າ ເປັນບ້ານທີ່ທຸກຍາກບ້ານໜຶ່ງໃນເຂດເມືອງແບງ, ມີປະຊາກອນ 109 ຄອບຄົວ. ເມື່ອເດືອນສິງຫາປີ 2013 ບ້ານແຫ່ງນີ້ເຄີຍຖືກນໍ້າຖ້ວມໜັກທີ່ສຸດ ເພາະຕັ້ງຢູ່ພື້ນທີ່ຕໍ່າໃນເຈີ້ຍຕີນພູ, ມີຄົນເສຍຊີວິດເຖິງ 15 ຄົນ. ຫຼັງຈາກຖືກນໍ້າຖ້ວມໜັກແລ້ວ, ອຳນາດການປົກຄອງທ້ອງຖິ່ນເຫັນວ່າບໍ່ຢາກໃຫ້ຊາວບ້ານຕົກຢູ່ໃນຄວາມສ່ຽງຮອບໃໝ່ອີກ, ຈຶ່ງຢາກໃຫ້ຍ້າຍໄປຢູ່ເຂດພື້ນທີ່ສູງ. ແຕ່ຊາວບ້ານພັດຂັດຂ້ອງດ້ານທຶນຮອນໃນການຕັ້ງຖິ່ນຖານໃໝ່ ແລ້ວບໍ່ຍອມຍ້າຍ, ພ້ອມທັງສະເໜີໃຫ້ຂັ້ນເທິງຊ່ວຍເຫຼືອ, ແຕ່ຂັ້ນເທິງວ່າບໍ່ມີທຶນຮອນແລ້ວ. ລາວ, ຫວຽດນາມ ແລະ ກຳພູຊາ ຈັດກອງປະຊຸມເພື່ອສົ່ງເສີມເຍົາວະຊົນ. ກອງປະຊຸມເພື່ອການຮ່ວມມືຂອງເຍົາວະຊົນໃນສາມຊາດ ອັນປະກອບດ້ວຍຫວຽດນາມ, ລາວ ແລະ ກຳພູຊາ ຈັດຂຶ້ນຢູ່ກຸງຮ່າໂນ້ຍ ເປັນເວລາ 3 ມື້ ເລີ່ມແຕ່ວັນຈັນນີ້ໄປຈົນເຖິງວັນພຸດ ແລະ ມີບັນດາເຍົາວະຊົນ ພ້ອມດ້ວຍຜູ້ຕາງໜ້າຫຼາຍໆຄົນ ຈາກສາມປະເທດເຂົ້າຮ່ວມ. ທ່ານ ຮວງ ບິນ ກວງ ຫົວໜ້າກຳມາທິການສູນກາງພັກຄອມມູນິດຫວຽດນາມ ດ້ານການຕ່າງປະເທດ ໄດ້ກ່າວເປີດກອງປະຊຸມວ່າ ກອງປະຊຸມດັ່ງກ່າວເປັນກິດຈະກຳສຳຄັນອັນໜຶ່ງ ເພື່ອສົ່ງເສີມ ແລະ ແນະນຳໃຫ້ເຍົາວະຊົນໜຸ່ມນ້ອຍຂອງທັງສາມຊາດ ໃຫ້ຮູ້ຈັກຮັກແພງ ແລະ ສົ່ງເສີມການຮ່ວມມືເປັນໜຶ່ງດຽວກັນຕໍ່ໆໄປໃນອະນາຄົດ. ແລະ ພ້ອມດຽວກັນ ທ່ານກໍຫວັງວ່າເຍົາວະຊົນທັງສາມປະເທດຈະສືບຕໍ່ສົນທະນາດ້ານການຮ່ວມມື ແລະ ໃຫ້ຄວາມຊ່ວຍເຫຼືອຊຶ່ງກັນແລະກັນ. ຢ່າງໃດກໍຕາມ, ການຮ່ວມມືຂອງບັນດາເຍົາວະຊົນທັງສາມປະເທດດັ່ງກ່າວ ໃນໄລຍະຜ່ານມາ ກໍໄດ້ປະສົບຜົນສຳເລັດຢ່າງຫຼວງຫຼາຍ, ຊຶ່ງກໍຮວມທັງການຈັດຕັ້ງເປັນສະຫະພັນເຍົາວະຊົນ, ການແລກປ່ຽນ, ການຢ້ຽມຢາມຂອງເຍົາວະຊົນເປັນປະຈຳທຸກໆປີ. ໃນຂະນະດຽວກັນ, ທ່ານ ວິໄລວົງ ບຸດດາຄຳ ເລຂາທິການຜູ້ທີ 1 ຂອງສະຫະພັນເຍົາວະຊົນລາວ ແລະ ທ່ານ ຮຸຍ ມານີ ມານີ ປະທານຂອງສະຫະພັນເຍົາວະຊົນກຳພູຊາ ກໍໃຫ້ຄຳເຫັນໃນການສະໜັບສະໜູນການຈັດຕັ້ງດັ່ງກ່າວ ເພື່ອສົ່ງເສີມ ແລະ ເພີ່ມຄວາມຮ່ວມມືຂອງເຍົາວະຊົນໃຫ້ຫຼາຍກວ່າເກົ່າໃນຂັ້ນຕໍ່ໄປ. ຊາວສວນຢາງພາລາຈາກສີ່ເມືອງຂອງແຂວງສຸຣາດທານີ ພາກໃຕ້ຂອງປະເທດໄທ ມີແຜນຈັດການໂຮມຊຸມນຸມຄັ້ງໃຫຍ່ຢູ່ຕໍ່ໜ້າຫ້ອງການແຂວງໃນວັນອັງຄານ ວັນທີ 9 ທັນວາ ເພື່ອກົດດັນໃຫ້ລັດຖະບານຂຶ້ນລາຄາຢາງແຜ່ນຢ່າງໜ້ອຍ 80 ບາດຕໍ່ 1 ກິໂລກຣາມ, ຕາມລາຍງານໜັງສືພິມບາງກອກໂພສ ທີ່ອ້າງຕາມຄຳເວົ້າຂອງທ່ານ ໄພໂຣດ ເລີດດີ ເຈົ້າຂອງສວນຢາງ ແລະ ທະນາຍຄວາມຂອງຊາວສວນບ້ານສອງ ເມືອງວຽງສາ ຊຶ່ງເປັນຜູ້ປະສານງານຂອງສະຫະພັນຊາວສວນຢາງ. ທ່ານ ໄພໂຣດ ເວົ້າວ່າ ຢ່າງໜ້ອຍຈະມີຊາວສວນ 200 ຄົນຈາກສີ່ເມືອງໄປໂຮມຊຸມນຸມກັນຢູ່ຕໍ່ໜ້າຫ້ອງການແຂວງໃນຕອນເຊົ້າຂອງວັນອັງຄານ. ເມື່ອອາທິດຜ່ານມາ ແນວໂຮມ ຫຼືວ່າສະຫະພັນສວນຢາງ ໄດ້ອອກຈົດໝາຍເປີດຊອງສົ່ງເຖິງນາຍົກລັດຖະມົນຕີ ທ່ານນາຍພົນ ປຣະຍຸດ ຈັນໂອຊາ ຮຽກຮ້ອງໃຫ້ລັດຖະບານຊ່ວຍເງິນອຸດໜູນໃນການຂຶ້ນລາຄາຢາງ. ຊາວສວນຢາງຂໍຂຶ້ນລາຄາຢາງຊະນິດຕ່ຳສຸດຢ່າງໜ້ອຍ 30 ບາດຕໍ່ກິໂລກຣາມ, ຢາງລາເຕັກຢ່າງໜ້ອຍ 70 ບາດຕໍ່ກິໂລກຣາມ ແລະ ຢາງແຜ່ນຢ່າງໜ້ອຍ 80 ບາດຕໍ່ 1 ກິໂລກຣາມ. ທ່ານ ໄພໂຣດ ວ່າ ຖ້າຫາກວ່າຄຳຮ້ອງຂໍບໍ່ໄດ້ຮັບການຕອບສະໜອງ, ຊາວສວນຈາກຫຼາຍເມືອງຈະພາກັນມາຮ່ວມກັນຊຸມນຸມຕື່ມອີກ. ທ່ານວ່າ ລັດຖະບານໃຫ້ການອຸດໜູນ 1,000 ບາດຕໍ່ໄລ່ ແລະ ຢືມເງິນທີ່ບໍ່ມີດອກເບ້ຍແກ່ສະຫະກອນຕ່າງໆນັ້ນ ບໍ່ແມ່ນການແກ້ໄຂສາເຫດຂອງບັນຫາ. ການຜະລິດຢາຝິ່ນໃນເຂດສາມຫຼ່ຽມຄຳມີປະລິມານເພີ່ມຂຶ້ນໃນປີ 2014. ການເກັບກ່ຽວຢາຝິ່ນຈາກຕົ້ນເພື່ອນຳໄປຜະລິດເປັນຢາຝິ່ນໃນເຂດສາມຫຼ່ຽມຄຳ ຊຶ່ງເປັນເຂດຊາຍແດນລະຫວ່າງປະເທດລາວ, ໄທ, ພະມ້າ, ສະເພາະໃນປີ 2014 ນີ້ ມີປະລິມານຫຼາຍກວ່າທຸກໆປີໃນໄລຍະ 8 ປີທີ່ຜ່ານມາ, ຄືເກັບກ່ຽວໄດ້ເຖິງສາມເທົ່າຂອງປະລິມານທັງໝົດໃນປີ 2006, ອີງຕາມລາຍງານຈາກສູນກາງສະຫະປະຊາຊາດ ໃນມື້ວັນຈັນນີ້. ລາຍງານແຈ້ງວ່າ ການສຳຫຼວດພື້ນທີ່ເມື່ອບໍ່ນານມານີ້ ພົບວ່າ ພື້ນທີ່ສຳລັບການປູກຝິ່ນຢູ່ເຂດດັ່ງກ່າວໃນປີ 2014 ນີ້ມີທັງໝົດ 63,800 ເຮັກຕາ, ທຽບໃສ່ 61,200 ເຮັກຕາໃນປີ 2013 ທີ່ຜ່ານມາ. ສະນັ້ນ ປະເທດພະມ້າຍັງຈະເປັນປະເທດທີ່ມີການປູກ ແລະ ຜະລິດຢາຝິ່ນຫຼາຍທີ່ສຸດໃນໂລກ ເປັນອັນດັບທີສອງ ຮອງຈາກປະເທດອັຟການິສຖານ. ພ້ອມດຽວກັນນີ້, ທາງສູນກາງຂ່າວຢ້ຳວ່າ ໃນເມື່ອໂຮມເຂົ້າກັນແລ້ວ, ພະມ້າ ແລະ ລາວ ສາມາດຜະລິດຢາຝິ່ນໄດ້ທັງໝົດປະມານ 762 ຕັນ ແລະ ໃນນັ້ນສ່ວນຫຼາຍຈະຖືກນຳໄປປະສົມກັບສານເຄມີ ອາເຊຕີແລນໄຮດຣິກ ແລ້ວນຳໄປກັ່ນເປັນຢາເສບຕິດປະເພດເຮໂຣອິນຕື່ມອີກ ໄດ້ທັງໝົດປະມານ 76 ຕັນ ສຳລັບລັກລອບຂົນສົ່ງເຂົ້າປະເທດເພື່ອນບ້ານໃນພູມິພາກ ແລະ ປະເທດອື່ນໆທົ່ວໂລກ. ທ່ານ ຢູຣິ ເຟໂດຕິ ຜູ້ບໍລິຫານອົງການຢູເນສໂກ ໄດ້ແຈ້ງເພີ່ມວ່າ ເຖິງຈະເປັນບັນຫາທີ່ຈະແກ້ໄຂໄດ້ຍາກ, ແຕ່ກໍໄດ້ຮຽກຮ້ອງຕໍ່ທຸກພາກສ່ວນກ່ຽວຂ້ອງໃຫ້ເອົາໃຈໃສ່ເພື່ອປາບປາມບັນຫາການລັກລອບນຳເອົາສານເຄມີຈາກຕ່າງປະເທດເຂົ້າໄປໃນເຂດດັ່ງກ່າວນີ້ ແລະວ່າ ພື້ນທີ່ທີ່ມີການປູກຝິ່ນຫຼາຍທີ່ສຸດໃນເຂດສາມຫຼ່ຽມຄຳ ແມ່ນຢູ່ໃນເຂດລັດຊານ ທາງພາກເໜືອຂອງພະມ້າ ທີ່ມີການປູກຫຼາຍເຖິງ 89% ຂອງພື້ນທີ່ປູກທັງໝົດໃນເຂດດັ່ງກ່າວ. ຄົນງານຊາວພະມ້າສອງຄົນທີ່ຖືກກ່າວຫາວ່າຂ້ານັກທ່ອງທ່ຽວຊາວອັງກິດ ຢູ່ເກາະທ່ອງທ່ຽວພາກໃຕ້ຂອງປະເທດໄທນັ້ນ ປະຕິເສດຕໍ່ໜ້າສານໃນວັນຈັນ ວັນທີ 8 ທັນວານີ້ວ່າ ພວກຕົນບໍ່ໄດ້ຂ້າ, ຕາມລາຍງານອົງການຂ່າວ AFP ທີ່ອ້າງຕາມຄຳເວົ້າຂອງທະນາຍຄວາມ. ທ້າວ ຊໍລິນ ແລະ ທ້າວ ວິນຊໍ ຖືກນຳໂຕຂຶ້ນສານໃນຂໍ້ຫາຄາດຕະກຳທ້າວ ເດວິດ ມິລເລີ ອາຍຸ 24 ປີ, ຂົ່ມຂືນ ແລະ ຂ້ານາງ ຮັນນາ ວິເຕີຣິດ ອາຍຸ 23 ປີ ຊາວອັງກິດ ຢູ່ເກາະເຕົ່າ ເມື່ອເດືອນກັນຍາຜ່ານມາ. ຜູ້ຕ້ອງຫາທັງສອງປະຕິເສດທຸກຂໍ້ຫາ. ຕາມຄຳຖະແຫຼງຂອງທ່ານ ນະຄອນ ຈອມພູຈັດ ຫົວໜ້າຄະນະທະນາຍຄວາມຕາງໜ້າໃຫ້ຜູ້ຕ້ອງຫາຊາວພະມ້າ ຫຼັງຈາກການຮັບຟັງປາກຄຳໃນວັນທຳອິດຂອງການດຳເນີນຄະດີຢູ່ສານໃກ້ໆເກາະສະໝຸຍ. ຂໍ້ຫາທີ່ຕັ້ງໃສ່ຜູ້ຕ້ອງຫາກໍມີຄື ຄາດຕະກຳ, ຂົ່ມຂືນ ແລະ ລັກຊັບ. ທ່ານ ນະຄອນ ກ່າວວ່າ ເມື່ອອາທິດຜ່ານມາ ທັງສອງຄົນບໍ່ກ້າຢືນຢັນ ຍ້ອນວ່າເຂົາເຈົ້າຢ້ານກົວເພາະເປັນຄົນຕ່າງດ້າວ. ຜູ້ຕ້ອງຫາທັງສອງອາຍຸ 21 ປີ. ເມື່ອເດືອນຕຸລາຜ່ານມາ, ຫຼັງຈາກຖືກຈັບແລ້ວ ໄດ້ສາລະພາບວ່າເປັນຜູ້ຂ້ານັກທ່ອງທ່ຽວ, ແຕ່ວ່າຕໍ່ມາຖອນຄຳເວົ້າຄືນວ່າພວກຕົນບໍ່ໄດ້ຂ້າ, ໂດຍອ້າງວ່າຖືກບັງຄັບໃຫ້ຍອມຮັບ. ກຸ່ມສິດທິມະນຸດໃນປະເທດໄທຕູ່ຫາເຈົ້າໜ້າທີ່ໄທວ່າໃຊ້ຄົນງານຊາວພະມ້າເປັນຜູ້ຮັບເຄາະແທນ. ຈີນຈັບລູກສິດຂອງສາດສະດາຈານຊາວວິກເກີ. ນັກສຶກສາຊາວວິກເກີເຈັດຄົນທີ່ຖືກເຈົ້າໜ້າທີ່ຈີນຈັບໃນເມື່ອກ່ອນ ຖືກນຳຂຶ້ນດຳເນີນຄະດີໃນລະຫວ່າງທ້າຍເດືອນພຶສຈິກາຜ່ານມາ ແລະ ຖືກສັ່ງໃຫ້ຈຳຄຸກເປັນເວລານານແຕ່ 3 ຫາ 8 ປີ ໃນຖານມີຄວາມຜິດຕາມຂໍ້ຫາຮຽກຮ້ອງປະຊາທິປະໄຕ. ນັກສຶກສາທັງໝົດເປັນລູກສິດຂອງສາດສະດາຈານຄົນສຳຄັນຄົນໜຶ່ງຂອງຊາວມຸສລິມວິກເກີ, ເຊິ່ງປັດຈຸບັນຖືກຈຳຄຸກຕະຫຼອດຊີວິດ ຍ້ອນນຳພານັກສຶກສາປະທ້ວງຮຽກຮ້ອງປະຊາທິປະໄຕ ຂໍເປັນເອກະລາດ. ທ່ານ ລິວ ຟັງປິງ ທະນາຍຄວາມຂອງທ່ານ ອິລຮັມ ໂຕຕິ ທີ່ເປັນອາຈານສອນເສດຖະສາດ ແລະ ຖືກຕັດສິນຈຳຄຸກໃນເດືອນກັນຍາຜ່ານມາ ໄດ້ແຈ້ງຕໍ່ທາງສື່ມວນຊົນວ່າ ທ່ານເອງກໍບໍ່ຮູ້ເປັນທີ່ແນ່ນອນວ່າ ບັນດານັກສຶກສາເຈັດຄົນດັ່ງກ່າວນີ້ ຖືກສານຕັດສິນໃຫ້ຈຳຄຸກໃນເມື່ອໃດກັນແທ້ ແລະ ວ່າຜູ້ເປັນລູກຄວາມຂອງຕົນ ພ້ອມດ້ວຍນັກສຶກສາທັງໝົດນັ້ນ ຖືກກ່າວຫາວ່າພາກັນຈັດຕັ້ງກຸ່ມກອງເພື່ອຕໍ່ຕ້ານລັດຖະບານ. ຢ່າງໃດກໍຕາມ, ທ່ານ ລີ ຟັງປິງ ໄດ້ກ່າວເນັ້ນວ່າ ການທີ່ທາງສານຈີນໄດ້ຕັດສິນບັນດານັກສຶກສາຈຳຄຸກໃນທັນທີທັນໃດນັ້ນ ຄົງເປັນວິທີໜຶ່ງເພື່ອສ້າງສະພາບການ ເພື່ອບໍ່ໃຫ້ທ່ານ ອິລຮັມ ໂຕຕີ ຜູ້ເປັນລູກຄວາມຂອງຕົນນັ້ນ ໄດ້ຮັບການພິຈາລະນາການຂໍອຸທອນໃຫ້ທາງການສານໄດ້ຫຼຸດຜ່ອນໂທດແຕ່ຢ່າງໃດກໍເປັນໄດ້. ເຈົ້າໜ້າທີ່ລະດັບສູງຂອງຈີນໃນວັນຈັນນີ້ ຕອບໂຕ້ການຕຳໜິຂອງຢູໂຣບເລື່ອງສິດທິມະນຸດໃນປະເທດຈີນ ໂດຍເວົ້າວ່າ ຈີນໃຫ້ບໍລິສິດໃນການພັດທະນາເພື່ອຄວາມຢູ່ລອດຫຼາຍກວ່າເລື່ອງສິດເສລີພາບຂອງປະຊາຊົນ, ຕາມລາຍງານອົງການຂ່າວ AFP. ລາຍງານວ່າ ໃນການພົບປະລະຫວ່າງເຈົ້າໜ້າທີ່ສະຫະພາບຢູໂຣບກັບເຈົ້າໜ້າທີ່ຈີນເລື່ອງສິດທິມະນຸດຢູ່ທີ່ກຸງບຣັສເຊລ ປະເທດແບນຈຽມ ໃນວັນຈັນນີ້, ສອງຝ່າຍໄດ້ສົນທະນາກັນບັນຫາການປະທ້ວງຂອງກຸ່ມປະຊາທິປະໄຕຢູ່ຮົງກົງ ແລະ ບັນຫາຊະຕາກຳຂອງຊາວໂຣມາໃນຢູໂຣບ ທີ່ປະເທດໃດກໍບໍ່ຕ້ອງການ. ຫຼັງຈາກການສົນທະນາໄດ້ສິ້ນສຸດລົງ, ເຈົ້າໜ້າທີ່ລະດັບສູງຂອງຈີນ ທ່ານ ລີ ຈຸນຮົວ ກ່າວຕໍ່ສື່ມວນຊົນວ່າ ຢູໂຣບສຸມໃສ່ເລື່ອງເສລີພາບພົນລະເມືອງ ແລະ ສິດທິຂອງລັດຖະບານ, ແຕ່ວ່າຈີນແມ່ນສຸມໃສ່ສິດທິໃນການພັດທະນາ ແລະ ການຢູ່ລອດຂອງປະຊາຊົນຈີນ. ໃນຂະນະທີ່ກ່າວຕໍ່ສື່ມວນຊົນນັ້ນ, ເຈົ້າໜ້າທີ່ສະຫະພາບຢູໂຣບ ທ່ານ ເກີຮາດ ຊາມານຕິນ ກໍຢືນຢູ່ທາງຂ້າງ. ທ່ານ ຊາມານຕິນ ກ່າວວ່າ ຢູໂຣບຍິນດີນຳຄວາມກ້າວໜ້າຂອງການພັດທະນາເສດຖະກິດ ແລະ ສັງຄົມໃນປະເທດຈີນໃນ 30 ປີຜ່ານມານີ້, ແຕ່ຈີນກໍສາມາດພັດທະນາເສດຖະກິດຂອງຕົນຕໍ່ໄປ ແລະ ຄວນປັບປຸງດ້ານສິດທິມະນຸດໂດຍທົ່ວໄປໃຫ້ດີຂຶ້ນ. ອະດີດຄົນໃຊ້ທີ່ເປັນຊາວອິນໂດເນເຊຍໃຫ້ປາກຄຳຕໍ່ສານຮົງກົງວ່າ ຕົນຖືກນາຍຈ້າງທໍລະມານທຳຮ້າຍຮ່າງກາຍ. ອະດີດຄົນໃຊ້ປະຈຳບ້ານເຮືອນຂອງຊາວຮົງກົງຜູ້ໜຶ່ງ ໄດ້ໃຫ້ປາກຄຳຕໍ່ສານຮົງກົງເປັນເທື່ອທຳອິດ ໃນມື້ວັນຈັນນີ້ວ່າ ຕົນຖືກນາຍຈ້າງທໍລະມານ, ທຳຮ້າຍຮ່າງກາຍ, ພ້ອມກັບບໍ່ເອົາອາຫານໃຫ້ກິນ, ຖືກດ່າວ່າ, ຂົ່ມເຫງ, ໝິ່ນປະໝາດ, ຢຽບຢ່ຳ, ບັງຄັບເຮັດວຽກໜັກຢູ່ຕະຫຼອດເວລາ, ມື້ໜຶ່ງໄດ້ນອນແຕ່ພຽງ 4 ຊົ່ວໂມງເທົ່ານັ້ນ. ນາງ ເອີວຽນນາ ສຸລິຕິຍານິງ ເປັນຊາວອິນໂດເນເຊຍ, ແຕ່ໄປຫາຮັບຈ້າງເປັນຄົນໃຊ້ຢູ່ຮົງກົງ, ແຕ່ຖືກນາງ ລໍວັນທຸງ ຜູ້ເປັນນາຍຈ້າງທໍລະມານ ແລະ ເວລາໄດ້ໂອກາດ ນາງຈຶ່ງແຈ້ງຕໍ່ເຈົ້າໜ້າທີ່. ໃນຂະນະທີ່ໃຫ້ປາກຄຳຕໍ່ທາງການສານນັ້ນ, ນາງເອີວານາໄດ້ເລົ່າເຫດການທຸກຢ່າງຢ່າງລະອຽດ, ເຊັ່ນວ່າ ຕົນຖືກຕີທາງຫຼັງ ແລະ ທາງໜ້າ ຈົນມີອາການເຈັບຫົວເປັນປະຈຳ ແລະ ບາງເທື່ອກໍຖືກຕີປາກຈົນຕາໄຂ່ ແລະ ຫັນໃຈຍາກ ແລະ ນາງລໍວັນກໍໃສ່ໂທດບໍ່ໃຫ້ກິນເຂົ້າ. ແຕ່ລະມື້ນາງໄດ້ກິນເຂົ້າຈີ່ໜຶ່ງປ່ຽງລ້າໆ ໂດຍບໍ່ມີຊີ້ນມີປາ. ໃນຂະນະດຽວກັນ, ນາງລຸຍຊາ ໄລ ຜູ້ເປັນທະນາຍຄວາມກໍໄດ້ກ່າວເສີມວ່າ ລູກຄວາມຂອງຕົນໄດ້ຮັບບາດເຈັບຈົນມີກິ່ນເໝັນອອກມາ ແລະ ຜູ້ເປັນນາຍຈ້າງກໍບັງຄັບໃຫ້ຜູ້ເປັນຄົນໃຊ້ເອົາຜ້າມາພັນປົກປິດໄວ້ ເພື່ອບໍ່ໃຫ້ມີກິ່ນອອກມາ. ຢ່າງໃດກໍຕາມ, ນາງລໍວັນຕຸງ ຊາວຮົງກົງຜູ້ເປັນນາຍຂອງນາງເອີວຽນນາ ໄດ້ປະຕິເສດຕໍ່ທຸກຂໍ້ຄວາມກ່າວຫາ ອັນເປັນເຫດເຮັດໃຫ້ກຸ່ມປົກປ້ອງສິດທິມະນຸດໃນທົ່ວໂລກບໍ່ພໍໃຈ. ຟີລິບປິນຢືນຢັດຢູ່ໃນທ່າທີເດັດຂາດຕໍ່ບັນຫາພິພາດເຂດທະເລຈີນໃຕ້. ຟີລິບປິນປະຕິເສດຕໍ່ການຕຳໜິຂອງທາງການຈີນ ຫຼັງຈາກຈີນກ່າວຫາຢ່າງແຂງແຮງໃນວັນຈັນນີ້ວ່າ ຟີລິບປິນທ້າທາຍເຂດແດນໃນທະເລຈີນໃຕ້ວ່າເປັນຂອງຕົນ, ໂດຍຍົກເອົາບັນຫານີ້ຂຶ້ນສານໂລກ, ຕາມລາຍງານອົງການຂ່າວ AFP. ໂຄສົກປະຈຳກະຊວງການຕ່າງປະເທດຟີລິບປິນ ທ່ານ ຊາລີ ໂຮເຊ ປະຕິເສດວ່າຟີລິບປິນໄດ້ນຳເອົາເລື່ອງນີ້ຂຶ້ນສູ່ສານສະຫະປະຊາຊາດ ວ່າເປັນວິທີທີ່ເພີ່ມຄວາມກົດດັນນານາຊາດໃສ່ຈີນ. ທ່ານວ່າ ທ່າທີຂອງຟີລິບປິນມີແຕ່ວ່າ ການນຳເອົາສະຫະປະຊາຊາດມາເປັນຜູ້ໄກ່ເກ່ຍ ແມ່ນວິທີແກ້ໄຂທີ່ຍາວນານ. ເມື່ອເດືອນມີນາຜ່ານມາ, ຟີລິບປິນໄດ້ສົ່ງຄຳຕໍ່ວ່າຕໍ່ຂານຂອງຕົນຂຶ້ນໄປຫາສານໂລກທີ່ກຸງເດີແຮກ ປະເທດຮອນແລນ ເພື່ອຂໍໃຫ້ສານຕັດສິນເລື່ອງທີ່ຈີນກ່າວອ້າງວ່າ ໝົດເຂດທະເລຈີນໃຕ້ເປັນອະທິປະໄຕຂອງຈີນ. ທາງການຈີນບໍ່ຍອມຮັບຮູ້ຂັ້ນຕອນທີ່ຟີລິບປິນໄດ້ສົ່ງໄປຫາສານໂລກ ແລະ ມີເວລາອີກໜຶ່ງອາທິດເພື່ອຕອບໃຫ້ຟີລິບປິນຮູ້. ທ່ານ ໂຮເຊ ຍັງກ່າວວ່າ ການຕັດສິນໃຈຂອງຈີນທີ່ບໍ່ຮັບຮູ້ ແລະ ເຂົ້າຮ່ວມໃນຂະບວນການນີ້ ຈະບໍ່ມີຜົນສະທ້ອນແນວໃດຕໍ່ການຕັດສິນຂອງສານໂລກ, ເພາະວ່າສານໂລກອາດຈະຕັດສິນເລື່ອງນີ້ໃນຕົ້ນປີ 2016 ນີ້ກໍເປັນໄດ້. ໃນຂະນະດຽວກັນ, ສະຫະປະຊາຊາດປະກາດວ່າປີ 2014 ນີ້ເປັນປີທີ່ໂຊກຮ້າຍສຳລັບເດັກນ້ອຍໃນທົ່ວໂລກ. ອົງການຢູນິເຊັບຂອງສະຫະປະຊາຊາດປະກາດໃນມື້ວັນຈັນນີ້ວ່າ ປີ 2014 ນີ້ເປັນປີອັບປະໂຫຍກທີ່ເຮັດໃຫ້ເດັກນ້ອຍໃນທົ່ວໂລກໄດ້ຮັບຄວາມລຳບາກຍາກແຄ້ນໄປຕາມໆກັນ, ດັ່ງຈະເຫັນໄດ້ຈາກເຫດການກໍ່ຄວາມບໍ່ສະຫງົບຢູ່ໃນເຂດພາກກາງອາຟຣິກາ, ອີຣັກ, ເຂດໃຕ້, ຊູແດນ, ຊີເຣຍ, ຢູເຄຣນ ແລະ ໃນເຂດປາແລັສໄຕນ໌. ທ່ານ ອານໂຕນີ ເລັກ ຜູ້ບໍລິຫານອົງການຢູນິເຊັບ ລາຍງານວ່າ ໃນເມື່ອມີວິກິດການຕ່າງໆເກີດຂຶ້ນ, ບັນດາເດັກນ້ອຍຜູ້ທີ່ໄດ້ຮັບຄວາມລຳບາກ ແລະ ຢູ່ໃນສະພາບອັນຕະລາຍນັ້ນ ກໍອາດບໍ່ຄ່ອຍໄດ້ຮັບຄວາມສົນໃຈ ພໍເປັນຫົວຂໍ້ຂ່າວສຳຄັນໆ ເພື່ອສ້າງຄວາມສົນໃຈໃຫ້ແກ່ປະຊາຊົນ, ໃຫ້ແກ່ປະຊາຄົມໂລກແຕ່ຢ່າງໃດ, ເຊັ່ນ ຢູ່ໃນປະເທດອັຟການິສຖານ, ກົງໂກ, ໄນຈີເຣຍ, ປາກິສຖານ, ໂຊມາເລຍ, ຊູແດນ ແລະ ເຢເມນ ເປັນຕົ້ນ. ທ່ານກ່າວວ່າ ໃນປັດຈຸບັນນີ້ມີເດັກນ້ອຍປະມານ 230 ລ້ານຄົນ ທີ່ອາໄສຢູ່ໃນບັນດາປະເທດໃນເຂດທີ່ບໍ່ມີຄວາມສະຫງົບ ຍ້ອນຍັງມີການສູ້ລົບກັນ, ເຖິງຂັ້ນວ່າມີເດັກນ້ອຍຖືກຍິງຕາຍ ໃນຂະນະທີ່ນັ່ງຢູ່ໂຮງຮຽນ ຫຼື ຖືກປືນຕາຍ